ຂາແຕກແລ້ວ. ໜາວ ໜາວບໍ່? ແມ່ນ. ບໍ່ໜາວປານໃດຕິ? ຜູ້ສາວນີ້ເຂົາວ່າບໍ່ໜາວ ຜູ້ສາວເພິ່ນຍັງອຸ່ນ. ບໍ່ໄດ້ເຫັນນ້ອງມອມຫຼາຍ ຊິໃຊ້ຄຳວ່າຫຼາຍເດືອນດີກວ່າເນາະ. ນ້ອງມອມ ສະບາຍດີ FC ແດ່. ສະບາຍດີ. ໄປທາງໃດມາທາງໃດ ຄືສວຍແທ້ວ່າມື້ນີ້? ເພິ່ນນະເຊັກຊີເບົາໆອີກເດ້. ມາແຕ່ໃສກ່ອນນີ້? ມາແຕ່ບ້ານດົງ. ໄປຖ່າຍຮູບບໍ່? ໄປເຊລຟີ? ແມ່ນ. ອໍ ໄປໄດ້ເຂົ້າໄຮ່ເຂົ້ານາແລ້ວໝົດລະບໍ່? ແລ້ວລະ. ແລ້ວແຫຼະ. ໂດຍ. ໂອ້ ວ່າຊິໄປຖ່າຍຕອນເພິ່ນຮູດເຂົ້າຢູ່. ຊ່ວງຫັ້ນກະຮູດເຂົ້າ. ບໍ່ໄດ້ໄປຊ້ຳເນາະ. ແມ່ນ. ວ່າຢາກໄປເກັບພາບຕອນເພິ່ນໄປຮູດເຂົ້າຮູດນ້ຳຢູ່ພີ່ນ້ອງ. ນີ້ກໍນ້ອງມອມ ສາວບ້ານໜອງແດງ. ຍັງງາມຄືເກົ່າ ງາມກວ່າເກົ່າອີກເນາະ. ໄປກັບໃຜ ໄປອັນ ພາກັນໄປຖ່າຍຮູບນະ? ໄປກັບໝູ່. ເຊລຟີ ມີຜູ້ບ່າວອອກມາຫຼາຍບໍ່ມື້ນີ້? ມັນລົມເຮີ້ຍ ບໍ່ມີຝົນ ເອີຍ ບໍ່ມີແດດ. ມັນຢາກຝົນໆແດ່. ເຂົາກໍບໍ່ອອກມາຫຼິ້ນແລ້ວມື້ນີ້ ຖ່າຍຮູບກໍບໍ່ງາມ ບໍ່ມີແສງເດ້ ບໍ່ມີແສງຈາກທຳມະຊາດ. ເອີຍ ຕົວຈິງກໍງາມຢູ່ແລ້ວ ບໍ່ຕ້ອງຖ່າຍດອກ. ໄປຖ່າຍແຕ່ຊ່ຳໝູ່ຊິ ຊ່ຳຕົວເອງ ອັນເພລະ. ໃສ່ໝູ່ໄປໃສລະ? ມາໄລ່ ມາໄລ່ ມາຊວນ ໄປໃສ? ພຸ້ນ ເອີ້ນໝູ່ຂຶ້ນຄູ. ເຢີ ຍັງໄປຫາກໍບໍ່ ໄປ ໄປຫຼິ້ນນຳເຂົາ ໄປ ໄປຫຼິ້ນເຂົາ. ຫາຜູ້ສາວມາຫາ. ໂອ້ ລຸ້ນນີ້ຜູ້ສາວມາຫາເດ້. ບໍ່ໄດ້ໄປຫາຜູ້ສາວເດ້ ລຸ້ນບໍ່ຈ່ອຍນີ້. ສາວໆ ປ້າ ມີແຕ່ຜູ້ງາມໆ ຜົມມີແຕ່ຜູ້ງາມໆເນາະ ໄປລຸໄປລອຍທັງໝົດເລີຍ. ໄປນຳກັນໝົດບໍ່ ສາມຄົນນີ້ ໄປນຳກັນບໍ່ມື້ກີ້ນີ້? ໂອ້ ໄປຢືນໃກ້ໆກັນແດ່ ລຽງຈັດເປັນແຖວແດ່. ເອົາ ກໍເຂົ້າຈັດດີໆ ແຕ່ວ່ານ້ອງທວນ ໝັ້ນໃຈໜ່ອຍ ໝັ້ນໃຈໜ່ອຍ. ອັນນີ້ນ້ອງທວນ ຜູ້ນີ້ຊື່ໃດກໍທາງກາງນີ້? ນ້ອງໄລ. ນ້ອງໄລ ນ້ອງມອມ ສາວບ້ານໜອງແດງເດ້ນີ້ພີ່ນ້ອງເອີຍ ມີແຕ່ຜູ້ງາມ. ປ້າ ໂຕເສື້ອກໍຄືກັນອີກເນາະ ສີເສື້ອ. ພາກັນອອກໄປຫາຫຍັງກໍ ໄປຫາຜູ້ບ່າວມື້ກີ້ນີ້? ບໍ່ ຕັ້ງໄປຫຼິ້ນ. ອັນນີ້ເຊົາເຮັດງານບໍ່ໄດ້ເນາະ ຫຼືວ່າຍັງເຮັດຢູ່ບໍ່ງານນະ? ບໍ່ໄດ້ເຮັດແລ້ວ. ມາກົນມັນ. ມາກົນມັນ. ໂດຍ. ກົນແລ້ວຫຼືບໍ່ມັນນະ? ແລ້ວ ຍັງຊຸມ. ໄດ້ຈັກໂຕນ? ໄດ້ແປດໂຕນ. ແປດໂຕນກໍ 8 ລ້ານປາຍເນາະ ຍັງບໍ່ໄດ້ຫັກ. ນ້ອງມອມເດ ລົກແລ້ວລະບໍ່? ແລ້ວແຫຼະ. ໄດ້ຈັກລ້ານນ້ອງມອມ? ໄດ້ອັນລ້ານເຈັດ. ໂອ້ ໄດ້ບໍ່ຫຼາຍເນາະ. ແມ່ນ ສ່ວນໜ້ອຍກໍໄດ້ໜ້ອຍ. ສ່ວນໜ້ອຍໄດ້ໜ້ອຍ. ໂອ້ ນີ້ຜູ້ສາວນີ້ຫາເງິນເປັນໝົດເດ້ພີ່ນ້ອງເອີຍ. ຂາຍມັນໄດ້ເງິນ 7-8 ລ້ານເນາະ. ເອົາໄປເຮັດຫຍັງໄດ້ເງິນ 7-8 ລ້ານນະ? ເອົາໄປຊື້ເຂົ້າ. ຊື້ເຂົ້າກິນເນາະ. ໂດຍ. ຍັງບໍ່ໄດ້ເຮັດ ບໍ່ໄດ້ເຮັດໄຮ່ບໍ່? ເຮັດຄືກັນ? ເຮັດຄືກັນ. ເຂົ້າໄຮ່ກໍຮູດແລ້ວແຫຼະ? ຮູດແລ້ວແຫຼະ. ເພາະວ່າບໍ່ໄດ້ມາຫຼິ້ນນຳດົນແລ້ວ. ຫຍັບເຂົ້າມາແດ່ ຫຍັບເຂົ້າມາແດ່. ໂອ້ ຈະໄດ້ຂໍຖ່າຍຮູບໄວ້ກ່ອນ ສາມສາວນີ້ ມີນ້ອງໄລ ນ້ອງມອມ ແລ້ວກໍນ້ອງຫຍັງກໍລືມແລ້ວ ນ້ອງທວນ. ບໍ່ໄດ້ມາແວ່ດຸແນວນັ້ນແຫຼະເນາະ. ແລ້ວກ່ຽວເຂົ້າແລ້ວ ລົກມັນແລ້ວເຮັດຫຍັງບັດນີ້? ວ່າຊິໄປຫາ ເຮັດງານແດ່ເນາະ. ຢ່າວ່າໃຫ້ຜູ້ບ່າວລ້ຽງ. ຄັນມີຜູ້ບ່າວກໍຊິໃຫ້ລ້ຽງຢູ່ດອກ. ອັນນີ້ ແໝ ມັນບໍ່ມີຜູ້ບ່າວລ້ຽງເນາະ. ເວົ້າໄປແລ້ວ. ຄືບໍ່ຫາຜູ້ບ່າວມາລ້ຽງຊະ ຈັ່ງຈະໄດ້ສະບາຍ? ບໍ່ມີກໍ ບໍ່ມີແລ້ວເນາະ ມີແຕ່ຫາເອງເນາະ ຫາເອງໃຊ້ເອງເນາະ ນ້ອງມອມເນາະ. ແມ່ນ ນີ້ນ້ອງມອມນີ້ກໍຄິດວ່າຊິໄດ້ຍິນຂ່າວດີເລີຍ ນ້ອງມອມນີ້ງຽບເນາະ. ບໍ່ມີຕິຂ່າວດີ ຫຼືວ່າໃກ້ແລ້ວບໍ່? ພໍດີຮູດເຂົ້າແລ້ວລະເດ້ນີ້ ເຂົ້າ ຂົ້ານ້ຳແລ້ວມາແລ້ວ. ຫຍອກນ້ອງມອມ ຫຍອກນ້ອງມອມ ບໍ່ໄດ້ເຫັນໜ້າດົນເລີຍເດ້. ຢາກມາແວ່ຢູ່ ໂອ້ຍ ສົງໄສເພິ່ນບໍ່ວ່າງດອກ ຊ່ວງຫຼັງໆນີ້ ຢູ່ໃນນັ້ນລະບໍ່ໄດ້ເຫັນ ເນາະ. ອັນນີ້ກໍບັງເອີນເດ້ພີ່ນ້ອງເອີຍ ເຫັນ ຄິດຢູ່ວ່າ ໂອ້ຍ ລົງມານີ້ໄປແວ່ນ້ອງມອມກໍວ່າ ໄປແວ່ຊຸມເພິ່ນກ່ອນ ໜ້າຈະຢູ່ວ່າ ຄັນວັນອາທິດລະຢູ່ເນາະ ວັນອາທິດເນາະ. ແມ່ນ ກ່ອນນ້ອງທວນນີ້ກໍຢູ່ວັນອາທິດ ຢູ່ປະຈຳ. ມື້ນີ້ວັນຫຍັງຊະ? ວັນຄານບໍ່? ເວົ້າຄ່ອຍອີ່ຫຼີ ຜູ້ບ່າວບໍ່ໄດ້ຍິນເດ້ສຽງເຈົ້າໃດ໋. ອ້າຍເຂົ້າໄປບ້ານຕາແຫມື້ນັ້ນ ຄິດວ່າສຸໂຕນອນຢູ່ບ້ານຕາແຫ ບໍ່ແມ່ນເນາະ. ໄປຫານ້ອງວຽງມື້ນັ້ນ ຄິດວ່າແວ່ແລ້ວຊິແວ່ຫຼິ້ນນຳເລີຍຫັ້ນນະ. ດັງໃນຄລິບແລ້ວເນາະ. ຮະ? ວ່າຄລິບ ເດີ ຂຶ້ນຟີດບໍ່? ຂຶ້ນແນ່ເນາະ. ຂຶ້ນແລ້ວ ຂຶ້ນເຫັນ ເບິ່ງຄລິບລາວຕະຫຼອດ. ເອີ ຂຶ້ນຟີດໄດ້ນ້ອງວຽງເດີ. ສະອອນເຂົາ ໂອ້ ເຂົາຄົນງາມ. ບໍ່ ນີ້ອ້າຍເອົາໄປລົງບ້ານຟ້ານີ້ ກໍຊຸມເຈົ້າກໍຊິຂຶ້ນຟີດຄືກັນແຫຼະ ປັງໆເລີຍນີ້. ໃນອັນບ້ານແດງນີ້ບໍ່ຢາກປານໃດ ໃນບ້ານຟ້ານະມັນຈະຂຶ້ນຟີດດີ. ໂອ້ ກໍເລີຍຖາມວ່າ ເອີ ນອນຢູ່ຫັ້ນບໍ່ ໄດ້ຊິແວ່ຫຼິ້ນນຳເລີຍວ່າ. ກໍບໍ່ໄດ້ນອນເນາະ. ບໍ່ໄດ້ເຂົ້າໄປດົນແລ້ວບໍ່? ຄືວ່າຊ່ວງໜຶ່ງຄືວ່າເຂົ້າໄປ ໄປເຮັດຫຍັງເກາະ? ເຂົ້າມາຫຼິ້ນ. ອໍ ເມື່ອຍບໍ່ຢືນ? ແຂ້ງຂາແຕກໝົດແລ້ວ. ໜາວ ໜາວບໍ່? ແມ່ນ. ບໍ່ໜາວປານໃດຕິ? ຜູ້ສາວນີ້ເຂົາວ່າບໍ່ໜາວ ຜູ້ສາວເພິ່ນຍັງອຸ່ນ. ແລ້ວວຽກແລ້ວງານ ແລ້ວໄຮ່ແລ້ວນານີ້ກໍສະບາຍແລ້ວຊຸມເຈົ້າເນາະ. ບໍ່ໄດ້ໄປສົ່ງແຮງບໍ່ ຫຼືວ່າບໍ່ໄດ້ເອົາແຮງເລີຍບໍ່? ບໍ່. ໂອ້ ດີເດ້. ສະແດງວ່າຈ້າງເອົາບໍ່ ຫຼືວ່າເອົາຄົນຕົວເອງໄປຫຼົກໝົດ ຫຼົກມັນນະ? ແບບວ່າມັນຫຼາຍນະ ຈ້າງເອົາ. ໂອ້ ຜູ້ໃດຫຼາຍກໍຈ້າງ ຜູ້ໃດໜ້ອຍກໍເຮັດເອງ. ອໍ ຂອງເຈົ້ານີ້ 8 ໂຕນນີ້ບໍ່ໄດ້ຈ້າງບໍ່? ຈ້າງ. ຈ້າງເອົາເນາະ. ໂດຍ. ວັນລະແສນເນາະ. ຈ້າງຕື່ມຈັກຄົນ? ຕື່ມປະມານຫ້າຫົກຄົນ. ອໍ ວ່າຊິເອົາມັນຫຼາຍ ແຕ່ມັນດຽວນີ້ມັນລົງ ລາຄາມັນລົງເນາະ. ແທບຈະບໍ່ຄຸ້ມຄ່າພຸ້ນແຫຼະ ຈ້າງຫຼາຍກະ. ຄືນ້ອງມອມບໍ່ໄດ້ນ້ອຍເນາະ ນ້ອງມອມເນາະ ລ້ານປາຍ ສະແດງວ່າໂຕນປາຍບໍ່? ໂລເທົ່າໃດເກາະ? ໂລ 1100. 1100 1100 ຫັກອີກເດ້ເນາະ ຈັກເປີເຊັນເກາະ? 7 ເປີເຊັນ ເຂົາໄດ້ຕັດເດ້ເນາະ. ແມ່ນ. ຕັດອີກ ໂລ 1100 ນີ້ກໍປະມານບາດປາຍໆແຫຼະພີ່ນ້ອງເອີຍ. ກໍຖ້າທຽບໃສ່ເງິນບາດກໍບາດກວ່າໆ. ຖືກຫັກອີກ 7 ເປີເຊັນອີກ. ສົມມຸດວ່າໄດ້ 8 ໂຕນ ຄື 8 ຕັນ ຄືນ້ອງທວນເພິ່ນນີ້ກໍມາລົບໃສ່ 7 ເປີເຊັນອີກ ເຫຼືອເທົ່າໃດກໍເປັນເງິນອີກ ກໍຊິຢູ່ໃນ 7 ລ້ານປາຍ ປະມານນັ້ນແຫຼະເນາະ. ແມ່ນ. ປູກແລ້ວບໍ່ນີ້? ເລີ່ມປູກແລ້ວບໍ່? ຍັງ. ຫຼືບາດນີ້ຊ່ວງວ່າງໆນີ້ໄປຫາຮັບຈ້າງຫຼົກມັນແລ້ວເນາະ. ໂດຍ. ເອົາມັນຂຶ້ນລົດ. ມື້ນັ້ນໄປຮັບຈ້າງບໍ່ ຫຼືວ່າຫຼົກມັນຕົວເອງ? ຫຼົກມັນຕົວເອງ. ອໍ ກາງຄືນ ໄດ້ ກາງຄືນ. ແມ່ນ ນ້ອງຫວັງກໍໄປກົນນຳ. ເອີ ມື້ນັ້ນອ້າຍທັກຫຍັງກໍລືມ. ເອີ ທັກຖາມວ່າຢູ່ບ້ານຕາແຫບໍ່? ບາດນີ້ຂອງຕົວເອງແລ້ວ ແລ້ວໄປຫາຮັບຈ້າງບາດນີ້ເນາະ. ຄັນມີຜູ້ຈ້າງໄປແລ້ວນ້ອງມອມເນາະ. ເຊົ້ານີ້ກະ ໄປຮັບຈ້າງ ໄປຮັບຈ້າງ. ອໍ ອັນນັ້ນປູກມັນ. ໂອ້ ຈ້າງປູກເຂົາກໍຈ້າງເນາະ. ວັນເທົ່າໃດປູກ? ວັນລະແສນ. ເອີ ພໍປູກຢູ່ ພໍໄປຢູ່ວັນລະແສນເນາະ. ແຕ່ເອົາຂຶ້ນລົດນີ້ ໂຢ ຍັງໜັກເດ້ ຂຶ້ນລົດກັບກົນ ກັບຄົນນີ້. ຕອນນັ້ນກໍສອງຄົນເຮົາມອມນັ້ນແຫຼະຂຶ້ນລົດ ຜູ້ຍິງເຮັດຜູ້ຊາຍເລີຍ. ມັນມີຜູ້ຊາຍເດ ຜູ້ຊາຍໜ້ອຍດຽວ ກໍເລີຍເຮັດແທນນະບັດນີ້ນະ. ເຮັດແທນເລີຍເນາະ. ແມ່ນ ແທນຜູ້ຊາຍເລີຍ. ອໍ ຜູ້ຍິງໃຈໃຫຍ່ນະ ໃຈສູ້. ປີນີ້ກໍເລີ່ມແລ້ວນີ້ ຈັກໜ້ອຍເຂົາກໍເລີ່ມຫຼົກແລ້ວ ແຕ່ວ່າລາຄາມັນຍັງບໍ່ດີດໂຕ ກໍຈະຢູ່ປະມານນີ້ແລ້ວ ລາຄາກໍບໍ່ຫຼາຍດອກ. ປີນີ້ມັນລົງ ມັນບໍ່ຂຶ້ນ. ມັນຊິລົງກວ່າເກົ່າອີກ ຫຼັງກຸດຈີນໄປແລ້ວຊິລົງແລ້ວບາດນີ້. ຜູ້ໃດອັນທັນຂາຍກໍຂາຍ. ມັນອ້າຍຍັງບໍ່ໄດ້ຕ້ອງຢູ່ ມັນອ້າຍກໍດຽວຊິມາເອົາເຂົ້ານ້ອງມອມແລ້ວໄປຫຼົກຊ່ອຍ. ລືມຖາມນ້ອງໄລເລີຍເນາະ ຂ້າມໄປຂ້າມມາເນາະນ້ອງໄລເນາະ. ເພາະວ່າບໍ່ໄດ້ເຄີຍຖ່າຍລາວເດ້ ບໍ່ຈັກຊິເວົ້ານຳລາວແດ່. ບໍ່ເຄີຍຖ່າຍເປັນປະຈຳນະ. ນ້ອງໄລນີ້ເປັນນ້ອງເຈົ້າບໍ່ ຫຼືເປັນໝູ່? ເປັນເອື້ອຍນ້ອງແບບນີ້. ເອື້ອຍນ້ອງ. ແມ່ລາວເປັນເອື້ອຍ ແມ່ຂ້ອຍເປັນນ້ອງ. ອໍ ເປັນລູກ ເອີ້ນລູກປ້າລູກລຸງ. ແມ່ນ ລູກພີ່ລູກນ້ອງ ຄັນວ່າທາງພາສາໄທເວົ້ານະ ກໍຢູ່ເປັນຍາດກັນເນາະ. ໄປຫຼົກມັນນີ້ກໍໄປຊ່ອຍກັນແຫຼະເນາະ. ແມ່ນ ຫຼົກມັນ ປະທວນນີ້ກໍໄປນະ. ສາມຄົນຜູ້ຍິງ ໄປນຳກັນໝົດເລີຍ. ຂົນມັນກາງຄືນ ໄປຂົນມັນກາງຄືນນະ. ໄອ້ໄປງັດນະບໍ່? ແມ່ນ. ຊຸມເຈົ້າກໍງັດ? ງັດ. ໂອ້ ເກັ່ງເນາະ. ສາມຄົນຊຸມຂ້ອຍເຮັດຄືຜູ້ຊາຍຄືກັນ. ຖືວ່າງານງັດນີ້ງານຜູ້ຊາຍເນາະ. ແມ່ນ. ແຕ່ວ່າເຮົາງັດເອງ. ສ່ວນຫຼາຍມີແຕ່ຜູ້ຊາຍງັດກາງຄືນ ຜູ້ຍິງຊິບໍ່ໄດ້ເຮັດ ແຕ່ຊຸມຂ້ອຍເຮັດ. ມີແຕ່ຊຸມເຈົ້າແຫຼະ ສາມສາວເຈົ້າແຫຼະເຮັດແທນເລີຍວ່າຊັ້ນຊະ. ຜູ້ຊາຍບໍ່ມີຫຼາຍ ນ້ອຍ ໄປເຮັດຊ່ອຍເຂົາ. ເຮັດຊ່ອຍແມ່ນແຫຼະ. ໂຕງັດງ່າຍກໍງັດງ່າຍດອກ ບັດໂຕງັດຍາກຫັ້ນແຫຼະ. ໂຕຍາກກໍປະໃຫ້ເຂົາ. ແມ່ນໆ ແມ່ນຄວາມນ້ອງລາວເວົ້າ. ບາງເທື່ອເຮົາກໍ ໂຕໃດເຮົາຊ່ອຍໄດ້ເຮົາກໍຊ່ອຍເນາະ ເພາະວ່າເປັນມັນຂອງໂຕເອງແດ່. ຄັນມັນຮັບຈ້າງກໍຄືວ່າແຫຼະ ຄືລາວເວົ້າແຫຼະ ຮັບຈ້າງກໍຜູ້ຊາຍບໍ່ຫຼາຍກໍເຮັດແທນເລີຍ. ມັນກໍ ໄປແຕ່ລະເທື່ອກໍມີແຕ່ສາມຄົນຊຸມຂ້ອຍນະ. ງານງັດງານນີ້ກໍລາຄາແສນໜຶ່ງຄືກັນບໍ່ ຫຼືແສນປາຍ? ແຕ່ລະເທື່ອກໍມີແຕ່ 120,000. ບາງເທື່ອ 120,000. ມີຄົນຜູ້ລະແສນ ຜູ້ກໍ 120,000 ເຂົາຈ້າງມາເດ້. ອໍ ແບບເຂົາຍາດ ເຂົາຕ້ອງການຄົນແຮງແຫຼະ. ແມ່ນ. ແບບຕ້ອງການຄົນແຫຼະ ດ່ວນນັ້ນແຫຼະ ເຂົາເອົາຂຶ້ນລາຄາ ອັບລາຄາໃຫ້. ແມ່ນ. ເນາະ. ຄັນແບບຜູ້ບໍ່ໄດ້ນັ້ນແຫຼະ ເຂົາກໍຈ້າງທຳມະດາ ຈ້າງວັນລະແສນ ປະມານນີ້ແຫຼະ ລາຄາຈ້າງຢູ່ບ້ານເຮົາກໍປະມານນີ້ແຫຼະ. ກໍມາຢ້ຽມຢາມນ້ອງໆເພິ່ນ ເລັກໆນ້ອຍໆ ພີ່ນ້ອງເອີຍ ກັບບັງເອີນເຈີກັນຢູ່ທາງບັນດົງນີ້ ທາງຄົວບັນດົງນີ້ ເຫັນເພິ່ນໄປເຊລຟີ ຄັນອອກມາໄວແຮງຊິເຫັນຢູ່ໃນຄົວພຸ້ນລະ ມັນຊິເປີດຄລິບຢູ່ໃນຄົວພຸ້ນລະເນາະ ເພາະວ່າບ່ອນນັ້ນແມ່ນຈຸດເຊລຟີ ຈຸດໄວລຸ້ນ ຍາມແດດອອກເຂົ້າມາຫຼາຍ ຄົນມາໂຮມເຕັມເລີຍ ອັນນີ້ໜາວໆ ໃຜຊິຢາກມານະ ຊຸມເຈົ້າ. ມາກໍແປງລົດມື້ນີ້ ລົດເພແລ້ວ ເປັນເດືອນແລ້ວບໍ່ໄດ້ໄປຫຼິ້ນ. ອໍ ແປງລົດໄດ້ແລ້ວກໍໄປເລີຍເນາະ. ແມ່ນ. ໂອ້ ຫາກໍແປງມື້ນີ້ນະ. ເອີ ໝົດເທົ່າໃດລະແປງລົດ? 800,000. ໂອ້ ໜັກເຕີບເນາະ. ແປງຫຍັງມັນນະ? ຫຼາຍໆຢ່າງແລ້ວ. ເອີ ຖືວ່າເຊັກຫຼາຍຢ່າງເນາະ ປະດົນເດ້ພີ່ນ້ອງ. ນ້ອງມອມເພິ່ນວ່າແປງລົດແລ້ວກໍໄດ້ອອກໄປຖ່າຍຮູບແລ້ວບັດນີ້ ໄປເຊລຟີ ໄປຫຼິ້ນ. ດຽວບໍ່ໄດ້ແວ່ກິນຕຳບໍ່? ບໍ່ມີເງິນ. ເອີ ບໍ່ມີເງິນເນາະ. ເອີ ເນາະ ເພື່ອຊິຮັບຈ້າງໄດ້ບໍ່ແມ່ນງ່າຍພີ່ນ້ອງເອີຍ ໄດ້ເງິນແສນໜຶ່ງກໍໝົດມື້ ບໍ່ແມ່ນງ່າຍ. ອັນນີ້ຍາມໜາວ ຄັນຍາມແດດຮ້ອນແຮງກະເຕັກລຳບາກເນາະ ໄປເອົາມັນຂຶ້ນລົດນີ້ ໂອ້ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ເຫື່ອແຕກ ເຫື່ອແຕກ. ແດດຮ້ອນນີ້ ບາງຄົນຈະເປັນລົມເປັນແລ້ງເນາະ. ໂອເຄລະພີ່ນ້ອງເອີຍ ມາຢ້ຽມມາຢາມແວ່ນ້ອງໆເພິ່ນເລັກນ້ອຍເນາະ FC ເພິ່ນກໍໃຫ້ມາແວ່ແດ່ພີ່ນ້ອງເອີຍ. ໂອເຄ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ບາຍບາຍນ້ອງໆ ບາຍບາຍເພິ່ນເລີຍເດີ ຂອບໃຈຫຼາຍ.